ຽກງານສາມສ້າງ ຄືເສັ້ນທາງຄວາມສີວິໄລ. ກອງບັນຊາການທະຫານເມືອງສັງທອງ ແມ່ນກຳລັງປະກອບອາວຸດທ້ອງຖິ່ນ ຕັ້ງຢູ່ເມືອງສັງທອງ ແຂວງນະຄອນຫຼວງວຽງຈັນ. ສາຍຕັ້ງຂຶ້ນກັບກອງບັນຊາການທະຫານນະຄອນຫຼວງວຽງຈັນ, ສາຍຂວາງຂຶ້ນກັບຄະນະປະຈຳພັກເມືອງສັງທອງ, ເຊິ່ງມີໜ້າທີ່ໃນການປົກປັກຮັກສາ, ເຮັດໃຫ້ສະພາບຂອບເຂດຮັບຜິດຊອບມີຄວາມສະຫງົບຕາມແນວທາງຂອງພັກລັດ. ເມືອງສັງທອງເປັນເມືອງໜຶ່ງທີ່ຢູ່ລຽບຕາມຊາຍແດນແມ່ນ້ຳຂອງ, ຕິດກັບຊາຍແດນລາວໄທ, ມີຄວາມຍາວ 64 ກິໂລແມັດ, ມີຈຳນວນ 7,028 ຫຼັງຄາເຮືອນ, ມີ 6,964 ຄອບຄົວ, ມີປະຊາກອນ 33,160 ຄົນ, ຍິງ 16,727 ຄົນ. ແບ່ງເປັນຫົກຈຸບ້ານ ແລະ ແບ່ງເປັນສາມເຂດເສດຖະກິດ. ໄລຍະຜ່ານມາ, ຄະນະພັກຄະນະບັນຊາກອງບັນຊາການທະຫານເມືອງສັງທອງ ໄດ້ສຸມໃສ່ໃນການປັບປຸງກຳລັງ ແລະ ການປັບປຸງກໍ່ສ້າງພັດທະນາກົມກອງຫຼາຍດ້ານ ໃຫ້ມີຄວາມເຂັ້ມແຂງ, ພ້ອມປະຕິບັດໜ້າທີ່ຮັບໃຊ້ຊາດ, ຮັບໃຊ້ປະຊາຊົນ. ສະຫາຍພັນໂທ ສິງຄຳ ພົມມະວົງຈັນ ຫົວໜ້າການເມືອງກອງບັນຊາການທະຫານເມືອງສັງທອງ ໄດ້ໃຫ້ຮູ້ວ່າ. ຕໍ່ກັບວຽກງານກໍ່ສ້າງຮາກຖານການເມືອງເນາະ, ກອງບັນຊາການພວກເຮົາແມ່ນຖືເອົາວຽກນີ້ເປັນວຽກທີ່ສຳຄັນ ແລະ ເປັນກົກທີ່ຈຳເປັນ ແລະ ຂາດບໍ່ໄດ້, ເພາະວ່າວຽກງານກໍ່ສ້າງຮາກຖານນີ້ມັນເປັນວຽກໜຶ່ງ ແລະ ເປັນຂອດກະແຈໜຶ່ງ ຕັດສິນໃຈບັນຫາຄວາມສະຫງົບຢູ່ໃນພື້ນຖານ. ແລະ ໄລຍະຜ່ານມານີ້ ຄະນະພັກຄະນະບັນຊາພວກເຮົາແມ່ນໄດ້ສຸມໃສ່ມີສອງວຽກທີ່ສຳຄັນ, ແລະ ວຽກປັບປຸງກຳລັງເນາະ ແລະ ວຽກຊີ້ນຳນຳພາ ປົກປັກຮັກສາໃຫ້ມີຄວາມສະຫງົບ. ສະນັ້ນກໍມີຫຼາຍວຽກວິຊາສະເພາະ ອາດບໍ່ສະເໜີໄດ້ເບິດເນາະ, ຊິຂໍສະເໜີບາງວຽກທີ່ຕິດພັນກ່ຽວກັບວຽກງານກໍ່ສ້າງຮາກຖານນີ້. ວຽກທີໜຶ່ງນີ້ເນາະ ພວກເຮົາໄດ້ເອົາກຳລັງລົງກໍ່ສ້າງຮາກຖານປະຈຳຢູ່ຫົກຈຸບ້ານເນາະ ແລະ ກໍປະຈຳຢູ່ກອງເລຂາຂັ້ນເມືອງນີ້ໜຶ່ງສະຫາຍເນາະ. ຈຳນວນທີ່ລົງຢູ່ຫົກຈຸບ້ານນີ້ລະແມ່ນໄດ້ຮັບການແຕ່ງຕັ້ງຈາກຄະນະປະຈຳພັກເມືອງ ໂດຍແມ່ນຄະນະພັກລົງເນາະ, ຄະນະພັກລົງໄປຊີ້ນຳຢູ່ຈຸບ້ານ. ອັນນັ້ນວຽກທີໜຶ່ງ. ວຽກທີສອງນີ້ ພວກເຮົາກໍໄດ້ເປີດຂະບວນການສ້າງບ້ານປ້ອງກັນຊາດເຂັ້ມແຂງເນາະ, ປັດຈຸບັນສຳເລັດ 10 ບ້ານ, ຍັງບໍ່ທັນໄດ້ປະກາດໜຶ່ງບ້ານ ແລະ ກຽມສືບຕໍ່ສອງບ້ານເນາະ. ວຽກທີສາມ ພວກເຮົາໄດ້ສຳເລັດການສ້າງບ້ານແຮກສ່ຽວ, ໂດຍສະເພາະກໍໄດ້ສ້າງບ້ານທີ່ກົມກອງຕັ້ງທັບ ຄືບ້ານເພຍລາດພວກເຮົານີ້ເນາະ. ວຽກທີສີ່ ພວກເຮົາໄດ້ສຳເລັດການອົບຮົມໃຫ້ແກ່ກຳລັງກອງຫຼອນສອງກອງຮ້ອຍ, ໂດຍສະເພາະພວກເຮົາກໍເລັງໃສ່ກອງຮ້ອຍຢູ່ລຽບຕາມແຄມຂອງ, ລຽບຕາມຊາຍແດນລາວໄທເຮົານີ້ເນາະ, ຖືວ່າສຳເລັດສອງກອງຮ້ອຍ. ວຽກທີຫ້າ ສ້າງນິຕິກຳເນາະ, ກ່ຽວກັບນຳເອົານິຕິກຳທີ່ຕິດພັນກ່ຽວຂ້ອງກັບຂົງເຂດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ກະວາລະແຫ່ງຊາດ, ກົດລະບຽບຊາຍແດນເນາະ, ບັນດາມູນເຊື້ອຂອງກອງທັບລົງສູ່ຮາກຖານເນາະ, ລົງສູ່ຮາກຖານ ເຮັດໃຫ້ການຈັດຕັ້ງບ້ານ, ພໍ່ແມ່ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈຕໍ່ກັບແນວທາງເນາະ, ແຜນນະໂຍບາຍຂອງພັກ, ກົດໝາຍຂອງລັດ, ຮັບຮູ້ ແລະ ເຂົ້າໃຈຕໍ່ກັບລະບຽບຊາຍແດນ ແລະ ຜ່ານການຈັດຕັ້ງເຄື່ອນໄຫວວຽກງານດັ່ງກ່າວນີ້ ເຮັດໃຫ້ການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນເນາະ ໄດ້ມີຄວາມຮັບຮູ້ເຂົ້າໃຈ ແລະ ມີການປະກອບສ່ວນຮ່ວມເຂົ້າໃນວຽກງານປ້ອງກັນຊາດໄດ້ດີຂຶ້ນ ແລະ ເຮັດໃຫ້ສັງຄົມມີຄວາມສະຫງົບປອດໄພດີເນາະ. ໂດຍຫັນເອົາພະນັກງານກໍ່ສ້າງຮາກຖານລົງເຄື່ອນໄຫວແບບມູນເຊື້ອຂອງກອງທັບໃນຫົກຈຸບ້ານ ທີ່ຂຶ້ນກັບກອງບັນຊາການທະຫານເມືອງສັງທອງ ແລະ ກຳແໜ້ນຕາມສີ່ເນື້ອໃນ ສີ່ຄາດໝາຍ ຕິດພັນກັບວຽກງານສາມສ້າງຂອງກົມການເມືອງສູນກາງພັກວາງອອກ ເພື່ອເຮັດໃຫ້ສະພາບສັງຄົມພາຍໃນເມືອງສັງທອງມີຄວາມສະຫງົບ. ກ່ຽວກັບແຜນການຢູ່ໃນຊຸມປີຕໍ່ໜ້ານີ້ ໃນຂົງເຂດວຽກງານກໍ່ສ້າງຮາກຖານນີ້ ພວກເຮົາສຸມໃສ່ບາງວຽກທີ່ສຳຄັນດັ່ງນີ້ເນາະ. ວຽກອັນທີໜຶ່ງນີ້ ຈະໄດ້ສືບຕໍ່ຄັດເລືອກເນາະ ເອົາພະນັກງານທີ່ມີຄຸນນະພາບທີ່ສຸດລົງໄປປະຈຳຢູ່ແຕ່ລະຈຸບ້ານເນາະ ເພື່ອເຮັດວຽກງານຊີ້ນຳກຳລັງປະກອບອາວຸດໃຫ້ມີແຜນການເຄື່ອນໄຫວ ແລະ ສາມາດແກ້ໄຂບັນຫາປາກົດການຫຍໍ້ທໍ້ ຫຼືວ່າໜໍ່ແໜ່ງຕ່າງໆ. ວຽກທີສອງ ພວກເຮົາຈະໄດ້ຄັດຈ້ອນເອົາພະນັກງານທີ່ມີຄຸນນະພາບດ້ານຍຸດທະສິນ, ຍຸດທະວິທີ ລົງປະຈຳຢູ່ໃນຕາແສງເນາະ, ຮັບຜິດຊອບໜ່ວຍງານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນຕາແສງ, ຕາແສງລະຄົນເນາະ, ປກສ ໜຶ່ງຄົນ, ປກຊ ໜຶ່ງຄົນ. ແຜນທີສາມນີ້ ຈະໄດ້ສ້າງແຜນການ ແລະ ຈັດຕັ້ງຄູລົງອົບຮົມສຶກສາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ນັກຮຽນ ມ.7 ເນາະ ຕາມແຜນຂອງກະຊວງສຶກສາ ແລະ ຕາມແຜນຂອງກະຊວງປ້ອງກັນປະເທດຂອງເຮົາຫັ້ນ ໃຫ້ສຳເລັດເນາະ, ຮັບປະກັນປະລິມານ ແລະ ຄຸນນະພາບ. ວຽກທີສີ່ ພວກເຮົາຈະໄດ້ກະກຽມພິທີການເນາະ ເປີດປະກາດບ້ານປ້ອງກັນຊາດເຂັ້ມແຂງຢູ່ຄົບເພີງນີ້ເນາະ. ວຽກທີຫ້າ ຈະໄດ້ສ້າງແຜນອົບຮົມກຳລັງກອງຫຼອນສາມກອງຮ້ອຍ ຄືກອງຮ້ອຍທີ 3 ທີ 4 ທີ 5 ເນາະ. ແຜນວຽກທີຫົກ ຈະໄດ້ປຸກລະດົມພັນທະປ້ອງກັນຊາດປະຈຳປີເນາະ ຕາມຕົວເລກທີ່ນະຄອນຫຼວງແບ່ງມອບໃຫ້ເນາະ, ກະໄດ້ແບ່ງຕົວເລກລົງບ້ານລະສອງຄົນ ຫຼື ຫຼາຍກວ່ານັ້ນກະແຮ່ງຍິ່ງເປັນການດີເນາະ, ໂດຍກຳນົດໃຫ້ອົງການຈັດຕັ້ງມະຫາຊົນຂັ້ນບ້ານ ລາຍງານໃຫ້ອົງການຈັດຕັ້ງມະຫາຊົນຂັ້ນເມືອງ ແລະ ທາງອົງການຈັດຕັ້ງມະຫາຊົນຂັ້ນເມືອງລາຍງານເຂົ້າກອງບັນຊາການຕາມກົດໝາຍພັນທະປ້ອງກັນຊາດເນາະ. ວຽກທີເຈັດ ສືບຕໍ່ກວດກາ ແລະ ເກັບເງິນພັນທະປ້ອງກັນຊາດປະຈຳປີເນາະ ຕາມຂໍ້ກຳນົດຂອງກົມໃຫຍ່ເສນາທິການກອງທັບໄດ້ວາງອອກໃຫ້ສຳເລັດຕາມຄາດໝາຍ. ວຽກທີແປດ ຈະສືບຕໍ່ອົບຮົມຫັດແອບກຳລັງປະຈຳການຢູ່ກົມກອງນີ້ ເພື່ອຍົກລະດັບຄວາມຮູ້ຄວາມສາມາດດ້ານເທັກນິກ ຫຼືວ່າຍຸດທະສິນ, ຍຸດທະວິທີ ເພື່ອເຮັດໃຫ້ພະນັກງານພວກເຮົາມີຄວາມຮູ້ຄວາມສາມາດ, ມີການເຄື່ອນໄຫວດ້ານຍຸດທະສິນ, ຍຸດທະວິທີນີ້ຄ່ອງແຄ້ວຂຶ້ນເນາະ. ໃນຊຸມປີຜ່ານມາ, ສະພາບປະຊາຊົນທົ່ວເມືອງສັງທອງເຫັນວ່າມີຄວາມສະຫງົບໂດຍພື້ນຖານ, ການເມືອງມີສະຖຽນລະພາບ, ປະຊາຊົນບັນດາເຜົ່າມີຄວາມອຸ່ນອຽງທຸ່ນທ່ຽງ, ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ລະບຽບ, ກົດໝາຍຂອງລັດ, ຊຸກຍູ້ການພັດທະນາເສດຖະກິດ ເພື່ອແກ້ໄຂຊີວິດການເປັນຢູ່ໃຫ້ດີຂຶ້ນ ແລະ ຫຼຸດພົ້ນອອກຈາກຄວາມທຸກຍາກ, ສົ່ງເສີມການສຶກສາ, ກິລາ, ສິລະປະ, ວັນນະຄະດີ, ສາທາລະນະສຸກ, ວັດທະນະທຳ ແລະ ຮັກສາຮີດຄອງປະເພນີອັນດີງາມຂອງຊາດ, ປະກອບສ່ວນເຮັດໃຫ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ຮາກຖານ, ເຮັດໃຫ້ບ້ານຂອງຕົນມີຄວາມສະຫງົບ, ສັງຄົມມີຄວາມເປັນລະບຽບຮຽບຮ້ອຍດີ. ສະຫາຍຮ້ອຍເອກ ບຸນສີພອນ ພະນັກງານກໍ່ສ້າງຮາກຖານກອງບັນຊາການທະຫານເມືອງສັງທອງ ໄດ້ໃຫ້ຮູ້ວ່າ. ໃນການລົງວຽກງານກໍ່ສ້າງຮາກຖານນີ້ ຖືວ່າພວກເຮົາລົງຕາມສີ່ກຸ່ມວຽກເນາະ, ວຽກທີໜຶ່ງກໍວຽກງານການເມືອງ, ທີສອງກໍວຽກງານປ້ອງກັນຊາດ, ທີສາມກໍແມ່ນວຽກງານເສດຖະກິດ, ທີສີ່ກໍວຽກງານວັດທະນະທຳ. ແຕ່ວ່າພວກເຮົາລົງເລິກທາງສາຍວຽກງານປ້ອງກັນຊາດເນາະ, ເປັນຕົ້ນກໍແມ່ນການຊີ້ນຳນຳພາກຳລັງ ປກສ ປກຊ ເຮົານີ້ເນາະ ອອກຕິດຕາມເຄື່ອນໄຫວສາລະເວ ຫຼືວ່າສ້າງແຜນການປ້ອງກັນເນາະ, ແລ້ວກໍລົງຕິດຕາມຊຸກຍູ້ພໍ່ແມ່ປະຊາຊົນໃນການເກັບກຳເນາະ ເງິນ 50,000 ກີບເນາະ ຕໍ່ຄອບຄົວຕໍ່ປີນີ້ເນາະ, ຖືວ່າແຕ່ລະປີຖືວ່າເກັບໄດ້ 100 ເປີເຊັນເນາະ. ແຕ່ວ່າໃນຫັ້ນຍັງໄດ້ຊຸກຍູ້ເນາະ ຕິດຕາມ ແລ້ວກໍແກ້ໄຂບັນຫາປາກົດການຫຍໍ້ທໍ້ຢູ່ໃນຂັ້ນຮາກຖານບ້ານຫັ້ນເນາະ, ຖືວ່າກໍມີຫຼາຍບັນຫາເນາະ ເປັນຕົ້ນແມ່ນບັນຫາຊາຍແດນເນາະ ແລ້ວກໍບັນຫາໝໍ້ນອກ ປືນແກັບ ແລ້ວກໍຫຼາຍໆອີກເນາະ. ແຕ່ວ່າໃນຫັ້ນພວກເຮົາກໍໄດ້ສາມາດແກ້ໄຂໄດ້ຫຼາຍບັນຫາ ແລ້ວກໍນຳສົ່ງໃຫ້ທາງກອງຄະດີເມືອງເຮົາອີກເນາະ ແມ່ນຈຳນວນໜຶ່ງ. ກໍຍັງມີຫຼາຍບັນຫາ ເປັນຕົ້ນເນາະ ວຽກງານເສດຖະກິດ ພວກເຮົາກໍໄດ້ຊຸກຍູ້ພໍ່ແມ່ປະຊາຊົນຫັ້ນເນາະ ບໍ່ເລື່ອງທຳການຜະລິດເຂົ້ານາປີ ຫຼືວ່າສ້າງທາງເນາະ ຮ່ວມທາງຊອຍນຳບ້ານ ກັບພວກເຮົາກໍຖືວ່າໄດ້ລົງຕິດຕາມຊຸກຍູ້ ເປັນຕົ້ນກໍແມ່ນລະດົມທຶນມາຊ່ວຍພໍ່ແມ່ປະຊາຊົນຫັ້ນແຫຼະ ໃນການສ້າງທາງຮ່ວມທາງຊອຍຫັ້ນ. ທິດທາງແຜນການຕໍ່ໜ້າກໍວ່າ ພວກເຮົາກໍຈະໄດ້ສຸມໃສ່ເອົາໃຈໃສ່ຕິດຕາມ ແລະກໍຊຸກຍູ້ເນາະ ກຳລັງ ປກສ ຂອງພວກເຮົານີ້ເນາະ ເປັນຕົ້ນແມ່ນເປັນຂົວຕໍ່ເນາະ ໃຫ້ທາງ ປກສ ເຮົານີ້ເປັນໃນການປະສານງານເນາະ ລະຫວ່າງຂັ້ນລຸ່ມກັບຂັ້ນເທິງຫັ້ນ ໃຫ້ມັນຈອດເຖິງ ແລ້ວກໍໃຫ້ມັນວ່ອງໄວຫັ້ນເນາະ. ແຜນການຕໍ່ໜ້າໃນການລົງຊ່ວຍເຫຼືອພໍ່ແມ່ປະຊາຊົນຫັ້ນເນາະ ອັນໜຶ່ງ ພວກເຮົາກໍຖືວ່າມີແຜນການເນາະ ປ້ອງກັນຢູ່ຂັ້ນບ້ານຫັ້ນເນາະ ຂອງວຽກງານ ປກສ ຫັ້ນແຫຼະ ເປັນຕົ້ນແມ່ນໄພກະທົບນ້ຳຖ້ວມ ພວກເຮົາກໍໄດ້ນຳເອົາກຳລັງ ປກສ ນີ້ເຂົ້າຊ່ວຍ ຫຼືວ່າປາກົດການຫຍໍ້ທໍ້ ເປັນຕົ້ນແມ່ນລັກເລັກຂະໂມຍນ້ອຍເນາະ ຖືວ່າກຳລັງຂອງພວກເຮົາກໍຖືວ່າໄດ້ມີແຜນການປ້ອງກັນ ເພື່ອກຽມຮັບມືໃນຕໍ່ໜ້າຫັ້ນແຫຼະເນາະ. ໃນການເຄື່ອນໄຫວວຽກງານຕົວຈິງເຫັນວ່າ ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນ ໄດ້ເອົາໃຈໃສ່ໃນການຮ່ວມມືປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເປັນຕົ້ນແມ່ນ ໄດ້ເອົາໃຈໃສ່ສຶກສາອົບຮົມລູກຫຼານສະມາຊິກໃນຄອບຄົວ ໃຫ້ເຄົາລົບຕໍ່ລະບຽບກົດໝາຍບ້ານເມືອງ, ໃຫ້ຮູ້ທັນຕໍ່ເລ່ຫຼ່ຽມກົນອຸບາຍຂອງສັດຕູ ແລະ ກຸ່ມຄົນບໍ່ຫວັງດີ, ເປັນຫູເປັນຕາ, ໃຫ້ຂໍ້ມູນກຸ່ມຄົນບໍ່ດີມາເຄື່ອນໄຫວມາພັກເຊົາໃນຂອບເຂດບ້ານ, ປະກອບສ່ວນໃນການປ້ອງກັນເວນຍາມ, ປົກປັກຮັກສາຂອບເຂດເຮືອນຊານບ້ານຊ່ອງ. ສະຫາຍ ແກ້ວມະນີ ມະນີວົງ ນາຍບ້ານ ບ້ານຄົກເພີງ ເມືອງສັງທອງ ແຂວງນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ. ສະເພາະບ້ານຄົກເພີງພວກເຮົາກະຖືວ່າເປັນບ້ານໜຶ່ງເນາະ ທີ່ວ່າຢູ່ລຽບຕາມຊາຍແດນເນາະ ຢູ່ໃນ 13 ບ້ານຂອງເມືອງສັງທອງເນາະ ທີ່ເລາະລຽບຊາຍແດນເນາະ ຖືວ່າເປັນຈຸດຖືວ່າສ່ຽງເນາະ ຖືວ່າໃນວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບນີ້ເນາະ ຖືວ່າທາງບ້ານພວກເຮົາເນາະ ກະຖືວ່າໄດ້ມີການປະສານສົມທົບເນາະ ລະຫວ່າງກຳລັງຂອງກອງບັນຊາການ ແລ້ວກໍກອງຮ້ອຍ 241 ເນາະ. ຖືວ່າຂ້າພະເຈົ້າເນາະ ຈະເລົ່າຈຸດພິເສດສາກ່ອນເນາະ. ຖືວ່າບ້ານຄົກເພີງຂອງເຮົານີ້ເນາະ ຖືວ່າທີ່ຕັ້ງນີ້ກໍຖືວ່າຢູ່ທາງທິດຕາເວັນຕົກຂອງເມືອງສັງທອງເນາະ ເຊິ່ງມີບ້ານອ້ອມຂ້າງຕິດກັບເນາະ ກໍຖືວ່າທິດເໜືອເນາະ ຕິດກັບບ້ານສະໄກ ແລະ ບ້ານຫ້ວຍຄຳເນາະ, ທິດໃຕ້ຕິດກັບບ້ານປາກຕອນ, ທິດຕາເວັນອອກຕິດກັບບ້ານຫີນລັບເນາະ, ທິດຕາເວັນຕົກຕິດກັບແມ່ນ້ຳຂອງ, ມີເສັ້ນຊາຍແດນລະຫວ່າງລາວໄທເນາະ. ຖືວ່າບ້ານຄົກເພີງພວກເຮົາເນາະ ຖືວ່າມີຢູ່ 388 ຫຼັງຄາເຮືອນເນາະ, ຖືວ່າມີຢູ່ 324 ຄອບຄົວເນາະ. ໃນນັ້ນປະຊາກອນທັງໝົດມີຢູ່ 1617 ຄົນເນາະ, ເປັນຍິງຖືວ່າ 816 ຄົນເນາະ. ໃນນັ້ນຖືສາສະໜາພຸດເນາະ ເປັນສ່ວນໃຫຍ່ເນາະ. ຖືວ່າແມ່ນພວກເຮົາກໍໄດ້ມີການເຄື່ອນໄຫວເນາະ ຕາມພາລະບົດບາດ ສິດໜ້າທີ່ຂອງບ້ານເນາະ ກ່ຽວກັບການປ້ອງກັນເວນຍາມເນາະ ການປະສານສົມທົບໃນຂອບເຂດບໍລິເວນທີ່ບ້ານຂອງພວກເຮົາຮັບຜິດຊອບເນາະ. ຖືວ່າອາຊີບສ່ວນໃຫຍ່ຂອງປະຊາຊົນເນາະ ຈຸດພິເສດຂອງອາຊີບສ່ວນໃຫຍ່ຂອງພໍ່ແມ່ປະຊາຊົນບ້ານຄົກເພີງພວກເຮົານີ້ ແລະ ຖືເອົາການປູກຝັງລ້ຽງສັດເນາະ ເປັນສຳຄັນເນາະ, ຖືວ່າວຽກງານການຄ້າຂາຍເນາະ ຖືວ່າເປັນສຳຮອງເນາະ. ຈັ່ງຊັ້ນຖືວ່າບ້ານຄົກເພີງພວກເຮົາຈຶ່ງໄດ້ເອົາໃຈໃສ່ເນາະ ໃນການປູກຝັງ ແລະ ລ້ຽງສັດເນາະ. ປັດຈຸບັນນີ້ກໍຖືວ່າຄອບຄົວທີ່ປູກຝັງລ້ຽງສັດນັ້ນ ຖືວ່າກວມເອົາຢູ່ 95 ເປີເຊັນເນາະ. ອັນຊັ້ນຖືວ່າພວກເຮົາກໍໄດ້ຖືເອົາຈຸດນີ້ເປັນຈຸດພັດທະນາເນາະ ບ້ານຂອງພວກເຮົາເນາະ. ຖືວ່າໃນໄລຍະຜ່ານມາເນາະ ຖືວ່າການປະສານສົມທົບລະຫວ່າງບ້ານກັບກຳລັງເນາະ ຖືວ່າແມ່ນມີການປະສານສົມທົບ ໂດຍສະເພາະແມ່ນວຽກງານຊາຍແດນເນາະ ຖືວ່າພວກເຮົາກໍໄດ້ເອົາໃຈໃສ່ເນາະ ຕາມທິດຊີ້ນຳຂອງຂັ້ນເທິງເນາະ ກ່ຽວກັບການປ້ອງກັນເວນຍາມ ການຮັກສາຈຸດທີ່ໝັ້ນຂອງບ້ານເນາະ. ຖືວ່າພວກເຮົາກໍໄດ້ມີການລົງເກັບກຳຂໍ້ມູນການເຄື່ອນໄຫວເນາະ ຖືວ່າບ້ານປ້ອມໝັ້ນນັ້ນ ກໍຖືວ່າພວກເຮົາກໍໄດ້ເຮັດສຳເລັດເນາະ. ຖືວ່າກ່ຽວກັບການປ້ອງກັນເວນຍາມຕາມຊາຍແດນນັ້ນ ກໍຖືວ່າແມ່ນພວກເຮົາຈະໄດ້ຮັບຜິດຊອບຢູ່ໃນສະເພາະເຂດບ້ານຂອງພວກເຮົາເນາະ. ຖືວ່າການແບ່ງຄວາມຮັບຜິດຊອບນັ້ນກໍຖືວ່າເປັນອັນຈະແຈ້ງເນາະ. ຖືວ່າກຳລັງຫຼວງກໍຖືວ່າແມ່ນອອກຮັບຜິດຊອບຢູ່ເຂດນອກບ້ານເນາະ ເປັນບ້ານເຊື່ອມຕໍ່ເນາະ ກໍຖືວ່າພວກເຮົາກໍໄດ້ມີການແບ່ງຄວາມຮັບຜິດຊອບ. ສະເພາະກຳລັງຂອງ ປກສ ຂອງຫຼອນບ້ານພວກເຮົານີ້ ກໍຖືວ່າແມ່ນຮັບຜິດຊອບພາຍໃນເນາະ. ຄັນມີຫຍັງ ມີເຫດການເກີດຂຶ້ນ ພວກເຮົາກໍມີການປະສານສົມທົບທ່ວງທັນກັບສະພາບການ. ສະເພາະເນາະ ທາງການຈັດຕັ້ງບ້ານພວກເຮົາເນາະ ກໍຖືວ່າໄດ້ປຸກລະດົມພໍ່ແມ່ປະຊາຊົນເນາະ ໃຫ້ການຮ່ວມໄມ້ຮ່ວມມືເນາະ ແລ້ວວ່າໃຫ້ການປະກອບສ່ວນກ່ຽວກັບກຳລັງປ້ອງກັນຊາດນີ້ເນາະ ກໍຖືວ່າເປັນຕົ້ນ ກໍຖືວ່າແມ່ນມີການປ້ອງກັນເວນຍາມເນາະ ແລ້ວກໍພໍ່ແມ່ປະຊາຊົນກໍໄດ້ມີການຊ່ວຍເຫຼືອເນາະ ບໍ່ວ່າຈະເປັນເຄື່ອງອຸປະໂພກບໍລິໂພກເນາະ ກໍຖືວ່າໃນໄລຍະຜ່ານມາກໍຖືວ່າປະຊາຊົນກໍໄດ້ມີການຊ່ວຍເຫຼືອເນາະ ທາງກຳລັງຂອງພວກເຮົາເນາະ ໃນການປ້ອງກັນເວນຍາມເນາະ ໃນວັນບຸນສຳຄັນຕ່າງໆເນາະ ຂອງຊາດຂອງພັກ ໃນໄລຍະຜ່ານມາກໍໄດ້ເຮັດຄືແນວນັ້ນເນາະ. ການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານພັດທະນາຊົນນະບົດໃນກຸ່ມບ້ານໃນທົ່ວເມືອງສັງທອງ ເຮັດໃຫ້ສະພາບມີຄວາມສະຫງົບແລ້ວ, ຄະນະພັກຄະນະບັນຊາກອງບັນຊາການທະຫານເມືອງສັງທອງ ໄດ້ນຳພາຊຸກຍູ້ຂະບວນການປູກຝັງ, ລ້ຽງສັດ, ສ້າງເສດຖະກິດຄອບຄົວ, ແກ້ໄຂຊີວິດການເປັນຢູ່ຕາມທ່າແຮງບົ່ມຊ້ອນ, ເຮັດໃຫ້ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໄດ້ຮັບການປັບປຸງດີຂຶ້ນ, ລຶບລ້າງ ແລະ ຫຼຸດພົ້ນຈາກຄວາມທຸກຍາກເທື່ອລະກ້າວ. ສະຫາຍ ບົວລົມ ສີລາປະເສີດ ປະຊາຊົນບ້ານຄົກເພີງ ແລະ ສະຫາຍ ອຸດົມ ສີຊົມພູ ຫົວໜ້າປ້ອງກັນຄວາມສະຫງົບບ້ານຄົກເພີງ ໄດ້ໃຫ້ສຳພາດຕື່ມວ່າ. ປັດຈຸບັນກະມີອາຊີບເຮັດນາ ເຮັດຊາວກະສິກອນນີ້ແຫຼະເນາະ ຫຼືວ່າເຮັດນາແຕ່ລະປີເນາະ ຫຼືວ່າກະມີນາຢູ່ເນື້ອທີ່ 3 ເຮັກຕາ ກະຜົນຜະລິດແຕ່ລະປີກະຊິໄດ້ຢູ່ປະມານ 10 ໂຕນ ແລ້ວກະການເຮັດນານີ້ແມ່ນບໍ່ໄດ້ດຳເນາະ ເຮັດແບບໃຊ້ຕົ້ນທຶນນ້ອຍເນາະ ເຮັດຫວ່ານເອົາແຕ່ລະປີ ຖືວ່າການຜົນຜະລິດກໍຖືວ່າພໍກຸ້ມກິນເນາະ ແລ້ວກໍເຫຼືອກໍໄດ້ຂາຍເລັກນ້ອຍ ທາງເສດຖະກິດຄອບຄົວກໍພໍຢູ່ພໍກິນນີ້ແຫຼະ. ພົບຄວາມຫຍຸ້ງຍາກກໍຍ້ອນບັນຫາດິນຟ້າອາກາດນີ້ແຫຼະ ເພາະວ່ານາກໍເປັນນາແບບບໍ່ມີນ້ຳເໝືອງນ້ຳຫຍັງນີ້ນະ ເປັນນານ້ຳຟ້າເນາະ ຖ້າປີໃດຝົນດີກໍໄດ້ຜົນຜະລິດຫຼາຍ ຖ້າປີໃດຝົນບໍ່ດີກໍຖືວ່າບໍ່ປານໃດ ກໍຫາກພໍກຸ້ມກິນ ພໍຢູ່ໄດ້ເນາະ. ນອກຈາກຫັ້ນກໍຍັງເຮັດສວນ ອາຊີບເສີມຫັ້ນນະ ສວນກໍປະມານ 5 ໄຮ່ເນາະ ປູກໝາກເຂືອ ແລ້ວກໍໝາກເຜັດ ໝາກອື່ນໆແຫຼະ. ກໍຖືວ່າໃນໄລຍະຜ່ານມາ ບ້ານຂອງພວກເຮົາກໍແມ່ນໄດ້ເອົາໃຈໃສ່ ສຸມໃສ່ວຽກງານປ້ອງກັນເນາະ ລະຫວ່າງສອງກຳລັງຂອງພວກເຮົາ ມີ ປກສ ກອງຫຼອນເນາະ ແລ້ວກະນອກຈາກນັ້ນກໍຍັງມີທັງກອງບັນຊາການທະຫານເມືອງ ໄດ້ເອົາໃຈໃສ່ລົງໃກ້ຊິດຕິດແທດເນາະ ເພື່ອເຮັດໃຫ້ບ້ານຂອງພວກເຮົາກາຍເປັນບ້ານປ້ອງກັນຊາດເຂັ້ມແຂງເນາະ. ຄັນຊັ້ນບ້ານຂອງພວກເຮົາຕະຫຼອດໃນໄລຍະຜ່ານມາເນາະ ໄດ້ກະກຽມ ໂດຍສະເພາະແມ່ນການປ້ອງກັນເວນຍາມ ກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງ ຖືວ່າບ້ານຂອງພວກເຮົາໄດ້ເອົາໃຈໃສ່ເນາະ ປ້ອງກັນ ມີຄວາມຮັບປະກັນເນາະ ໄດ້ຄວາມສະຫງົບ ຄວາມປອດໄພໂດຍພື້ນຖານເນາະ ກໍຖືວ່າໄດ້ 100 ສ່ວນ 100 ສະເພາະບ້ານຂອງພວກເຮົາເນາະ. ໃນນັ້ນບ້ານຂອງພວກເຮົາໄດ້ແບ່ງເປັນສີ່ຈຸ ສີ່ຈຸປ້ອງກັນເນາະ ກະລວມທັງອ້າຍນ້ອງ ປກສ ກອງຫຼອນຂອງພວກເຮົາມີທັງເບິດ ແລະ ຖືວ່າ ປກສ ບ້ານແທ້ເຮົາມີ 10 ສະຫາຍເນາະ ທັງອັນ ປກສ ບ້ານ ລະມີຈຳນວນ 15 ສະຫາຍ. ແທ້ເຮົານີ້ກໍໄດ້ເອົາໃຈໃສ່ເພື່ອອັນກະກຽມໃສ່ບັນດາກອງປະຊຸມຕ່າງໆຂອງພັກຂອງຊາດເນາະ. ຄັນຊັ້ນພວກເຮົາກໍແມ່ນໄດ້ກຽມພ້ອມ. ໃນໄລຍະຜ່ານມາເນາະ ກຳລັງ ປກສ ບ້ານ ກັບກຳລັງກອງຫຼອນບ້ານເນາະ ໄດ້ປະສານສົມທົບກັບກຳລັງກອງບັນຊາການທະຫານເມືອງ ກໍໂດຍສະເພາະທັງກອງບັນຊາການທະຫານເມືອງໄດ້ເອົາໃຈໃສ່ລົງຊີ້ນຳນຳພາທັງກຳລັງສອງກຳລັງຂອງພວກເຮົາ ເພື່ອໃຫ້ມີຄວາມໜັກແໜ້ນເຂັ້ມແຂງເນາະ. ຂໍຂອບໃຈ. ສັງລວມແລ້ວ, ການລົງເຄື່ອນໄຫວເຮັດວຽກງານກໍ່ສ້າງຮາກຖານການເມືອງໃນຂອບເຂດເມືອງສັງທອງ, ຄະນະພັກຄະນະບັນຊາກອງບັນຊາການທະຫານເມືອງສັງທອງ ແມ່ນໄດ້ເຮັດສຳເລັດໜ້າທີ່ການເມືອງຂອງຕົນ, ເຮັດໃຫ້ພໍ່ແມ່ປະຊາຊົນເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ພ້ອມກັນປະກອບສ່ວນສ້າງສາພັດທະນາຄອບຄົວ ແລະ ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃຫ້ດີຂຶ້ນເລື້ອຍໆ, ສ້າງຄວາມປອດໄພລູກຫຼານຫ່າງໄກຈາກສິ່ງເສບຕິດ. ທັງໝົດນັ້ນແມ່ນການເອົາໃຈໃສ່ທຸກພາກສ່ວນ, ເຮັດໃຫ້ຂອບເຂດຮັບຜິດຊອບຂອງກອງບັນຊາການທະຫານເມືອງສັງທອງມີຄວາມສະຫງົບ, ບ້ານເມືອງມີຄວາມຮຸ່ງເຮືອງສີວິໄລກ້າວຂຶ້ນຢ່າງບໍ່ຢຸດຢັ້ງ. ກ້າວເດີນ ພາຊາດຈະເລີນຮຸ່ງເຮືອງວິໄລ. ວຽກງານສາມສ້າງ ຄືເສັ້ນທາງລາວຮຸ່ງເຮືອງສີ ທຸກເຜົ່າຊົນຮ່ວມສາມັກຄີ ມີກ້ອນກຳລັງພາຊາດກ້າວໄປ.